ທາງແຂວງຫຼວງພະບາງ ໄດ້ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກັບພະນັກງານຫຼັກແຫຼ່ງ, ອາວຸໂສບຳນານ ຜູ້ທີ່ມີຄຸນງາມຄວາມດີ. ແຂວງຫຼວງພະບາງຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ຢູ່ທີ່ສະໂມສອນໃຫຍ່ຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງທ່ານ ຄຳຂັນ ຈັນທະວິສຸກ ເຈົ້າແຂວງຫຼວງພະບາງ ພ້ອມດ້ວຍພະນັກງານບຳນານ, ອະດີດການນຳຂອງແຂວງ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີໄດ້ມີການຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ຈາກນັ້ນ, ທ່ານ ວົງສະຫວັນ ເທບພະຈັນ ປະທານສະພາປະຊາຊົນແຂວງ ໄດ້ໃຫ້ກຽດປະດັບຫຼຽນໃຫ້ແກ່ທ່ານ ຄຳຂັນ ຈັນທະວິສຸກ ເຈົ້າແຂວງຫຼວງພະບາງ ແລະ ທ່ານ ບຸນເຫຼື້ອມ ມະນີວົງ ເລຂາຄະນະບໍລິຫານງານພັກແຂວງ ພ້ອມດ້ວຍທ່ານ ຄຳຂັນ ຈັນທະວິສຸກ ແລະ ທ່ານ ບຸນເຫຼື້ອມ ມະນີວົງ ໄດ້ໃຫ້ກຽດປະດັບ ແລະ ມອບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ອະດີດການນຳຂອງແຂວງ, ບັນດາກຳມະການປະຈຳພັກແຂວງ, ກຳມະການພັກແຂວງ ແລະ ຫົວໜ້າພະແນກການ, ກົມກອງອ້ອມຂ້າງແຂວງຢ່າງສົມກຽດ. ໂອກາດນີ້, ທ່ານ ບົວທອງ ແພງສະຫວັນ ພະນັກງານບຳນານ, ອະດີດການນຳຂອງແຂວງ ໄດ້ໃຫ້ສຳພາດວ່າ ຮູ້ສຶກດີໃຈທີ່ປະເທດຊາດໄດ້ຮັບການພັດທະນາໃນປັດຈຸບັນ ເມື່ອທຽບໃສ່ແຕ່ກ່ອນ, ເຊິ່ງປັດຈຸບັນທົ່ວປະເທດໄດ້ມີໂສມໜ້າໃໝ່ຫຼາຍດ້ານ, ເຫັນໄດ້ຈາກນັບແຕ່ສູນກາງ ແລະ ທ້ອງຖິ່ນ, ທຸກຂົງເຂດວຽກງານໄດ້ຮັບການພັດທະນາດີຂຶ້ນ. ໂອກາດດຽວກັນ, ທ່ານນາງ ວັນທອງ ພົມມາລີ ພະນັກງານບຳນານ, ອະດີດການນຳຂອງແຂວງ ໄດ້ສະແດງຄວາມຮູ້ສຶກດີໃຈທີ່ຍາມໃດພັກລັດຖະບານໄດ້ເອົາໃຈໃສ່ເບິ່ງແຍງພະນັກງານບຳນານໃຫ້ມີຊີວິດການເປັນຢູ່ທີ່ດີ, ທັງໄດ້ມອບຫຼຽນການລະນຶກ 50 ປີໃຫ້ ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ທັງໄດ້ອວຍພອນແດ່ການນຳພັກລັດ ແລະ ປະຊາຊົນລາວທຸກທົ່ວໜ້າ ຈົ່ງມີສຸຂະພາບແຂງແຮງ, ພ້ອມກັນພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງຂຶ້ນໄປເລື້ອຍໆ. ການປະດັບຫຼຽນໃນຄັ້ງນີ້ ເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳ, ອະດີດການນຳ ແລະ ພະນັກງານສະມາຊິກພັກໃນປັດຈຸບັນທີ່ມີຜົນງານ, ຄຸນງາມຄວາມດີຕໍ່ການປະຕິວັດ, ຕໍ່ຊາດ ແລະ ຕໍ່ປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດ, ກ້າວໄປສູ່ການປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975. ເຊິ່ງພາຍຫຼັງສຳເລັດການປະດັບຫຼຽນໃນຄັ້ງນີ້, ຄະນະຮັບຜິດຊອບຈະສືບຕໍ່ການປະດັບຫຼຽນໃຫ້ແກ່ພະນັກງານບຳນານ ແລະ ພະນັກງານຫຼັກແຫຼ່ງປະຈຳການ ໃຫ້ສຳເລັດໃນໄຕມາດ 1 ຂອງປີ 2026.